ສະບາຍດີທຸກຄົນ, ຕອນນີ້ເຮົາກຳລັງເດີນທາງໄປວັດປ່າພະບາດພູເຂົາຄວາຍຂອງ ສປປ ລາວ. ຕອນນີ້ເຮົາກຳລັງເດີນທາງຈາກນະຄອນຫຼວງວຽງຈັນ. ຖ້າເຮົາເດີນທາງຈາກນະຄອນຫຼວງວຽງຈັນຫາວັດປ່າພະບາດພູເຂົາຄວາຍ ຈະໃຊ້ເວລາປະມານຊົ່ວໂມງປາຍ ຫຼືວ່າ 2 ຊົ່ວໂມງນີ້ແຫຼະ. ທາງຈາກນະຄອນຫຼວງແມ່ນທາງດີເບິດ ເປັນທາງຄອນກຣີດ, ແຕ່ທາງເຂົ້າວັດຈະເປັນທາງດິນແດງ. ກະບໍ່ໄດ້ໄກປານໃດເນາະ, ທາງດິນແດງປະມານໂລໜຶ່ງ 2 ໂລນີ້ແຫຼະ ກະຊິຮອດວັດແລ້ວ. ດຽວໄປຊົມບັນຍາກາດນຳກັນເລີຍເນາະ. ສະບາຍດີທຸກຄົນເນາະ, ຕອນນີ້ເຮົາກະຢູ່ວັດປ່າພູເຂົາຄວາຍ ປະເທດລາວ. ນີ້ຈະເປັນພາບບັນຍາກາດຍາມແລງເນາະ. ເປັນຫີນ ຫີນກ້ອນໆນີ້ເນາະ ຕັ້ງໄວ້ ງາມເດ້. ນີ້ ທາງນັ້ນຈະເປັນພູເຂົາຄວາຍເນາະ, ຜູ້ບາງຄົນຮູ້ຈັກ ຮູ້ຈັກດີ ພູເຂົາຄວາຍ ປະເທດລາວ ເປັນພູເຂົາທີ່ສູງ ແລ້ວກະມີຊື່ສຽງໃນປະເທດລາວເນາະ ແລ້ວກະຝັ່ງໄທນຳ. ຫຼາຍໆຄູບາອາຈານເກຈິດັງໆຢູ່ໄທເນາະ ມາປະພຶດປະຕິບັດຢູ່ພູເຂົາຄວາຍປະເທດລາວ. ນີ້ຈະເປັນສາຍນ້ຳເນາະ ໄຫຼຕະຫຼອດ. ວັດປ່າພູເຂົາຄວາຍ ນີ້ບໍ່ຈື່ເມືອງເດີ ແຕ່ວ່າມັນຢູ່ນະຄອນຫຼວງວຽງຈັນ. ດຽວພາໄປຊົມບັນຍາກາດຢູ່ທາງໜ້າກ່ອນ. ປາດ ຫີນ ເປັນພະລານຫີນໃຫຍ່ໆ ໄປກໍຕ້ອງລະມັດລະວັງເດີ ໄປ. ນີ້ເນາະ ລານຫີນ ທາງນັ້ນກໍຈະເປັນພູເຂົາຄວາຍ ຈະເປັນທາງຂຶ້ນພູ. ທາງນັ້ນກໍຈະເປັນວັດປ່າເນາະ ມັນເປັນວັດປ່າ ວັດ ຕົ້ນໄມ້ຫຼາຍ ວັດປ່າທຶບ. ອາກາດກໍຊິເຢັນໆໜ້ອຍໜຶ່ງເນາະ ເວລາເຮົາມາພີ້ ເພາະວ່າມັນຈະຕິດກັບພູເຂົາຄວາຍເລີຍນີ້ເນາະ. ອັນນີ້ຈະເປັນທາງຂຶ້ນພູເຂົາຄວາຍ ເພາະວ່າເຮົາຢູ່ ຖືວ່າຢູ່ສູງເຕີບເນາະ ກໍເລີຍບໍ່ເຫັນພູທີ່ສູງໆນີ້. ມັນພູເຂົາຄວາຍຢູ່ທາງໜ້າ. ພູເຂົາຄວາຍມັນເປັນພູທີ່ຍາວເນາະ ຕິດຕໍ່ກັນເລີຍ ຫຼາຍກິໂລແມັດເນາະ. ພູແບບມັນເປັນພູທີ່ຍາວຢຽດເລີຍ ນະຄອນຫຼວງຮອດທ່າແຂກບໍ ບໍ່ຈື່ ຈື່ບໍ່ຄັກ. ອັນນີ້ຂໍ້ມູນບໍ່ຊັດເຈນເນາະ ຂໍໂທດຂໍອະໄພນຳ. ດຽວພາຊົມບັນຍາກາດບ່ອນອາບນ້ຳຢູ່ທາງໜ້າ. ໂອ້ ທາງໄປກະ ໂອ້ ທາງອາບນ້ຳຢູ່ທາງນັ້ນ. ຫາທາງໄປກ່ອນ ທາງທຸລັກທຸເລໜ້ອຍໜຶ່ງ. ວັດປ່ານີ້ເໝາະສຳລັບຜູ້ທີ່ມັກວິເວກ ສາຍປະຕິບັດ ແມ່ນມັກຄັກສຸດເລີຍເນາະ ເພາະວ່າມັນງຽບ ຫ່າງໄກຈາກຕົວເມືອງ ແລ້ວກະຢູ່ຕິດພູເຂົາຄວາຍເລີຍ. ເລື່ອງນ້ຳ ນ້ຳໃສ ນ້ຳດື່ມ ຕ້ອງເປັນຫ່ວງເນາະ. ນ້ຳອັນນີ້ກໍໜ້າຈະໄຫຼຈາກພູເຂົາຄວາຍພຸ້ນແຫຼະ ຢູ່ເທິງພຸ້ນເນາະ ພູເຂົາຄວາຍ. ນ້ຳກໍຊິໄຫຼຕະຫຼອດປີເລີຍ ຍາມແລ້ງ ຍາມຝົນ ມີເບິດນ້ຳ. ປາດ ຫີນໃຫຍ່ຄັກ ເປັນກ້ອນ ເປັນກ້ອນໃນຫີນ. ສຳລັບໃຜທີ່ຕ້ອງການມາປະຕິບັດທຳເນາະ, ບາງປີເພິ່ນກໍຈັດງານປະຕິບັດທຳຢູ່ວັດປ່າ, ຜູ້ໃດສະດວກມາກໍມາປະພຶດປະຕິບັດໄດ້ເນາະ. ແຖວນີ້ຈະເປັນບ່ອນຕີນພູເລີຍນີ້. ແຕ່ເຮົາບໍ່ໄດ້ຂຶ້ນພູເຂົາຄວາຍດອກ. ໂອ້ ທາງ ໂອ້ ທຸລັກທຸເລ. ດຽວຊິພາຊົມບັນຍາກາດຂ້າງໃນວັດ. ຕອນນີ້ເຮົາມາເລາະຢູ່ແຄມວັດເນາະ, ວັດຕິດພູເຂົາຄວາຍ, ວັດປ່າ, ຈື່ແຕ່ວັດປ່າ, ຊື່ວ່າວັດປ່າພູເຂົາຄວາຍ. ພາບບັນຍາກາດ ທາງນັ້ນຈະເປັນພູເຂົາຄວາຍເລີຍເນາະ, ບໍ່ໄດ້ຂຶ້ນ. ນີ້ ຊິພາໄປຊົມບັນຍາກາດຂ້າງໃນວັດ. ນີ້ເລາະຖ່າຍນີ້ກ່ອນ. ໂອເຄ ອັນນີ້ຄືພາບບັນຍາກາດໃນວັດ. ເຮົາກໍຂຶ້ນມາກີ້ນີ້ ທາງຂຶ້ນກໍຍາກໜ້ອຍໜຶ່ງ ເມື່ອຍໆ. ນີ້ຈະເປັນພາບບັນຍາກາດວັດເລີຍເນາະ, ຊິມີທາງເດີນຈົງກົມ ກຸຕິ ມີໄກ່ປ່າ ມີທຳມະຊາດງຽບສະຫງັດ ເໝາະສຳລັບນັກປະຕິບັດ. ທາງລຸ່ມນີ້ກໍຈະເປັນຫ້ວຍ ຫ້ວຍນ້ຳຈາກພູເຂົາຄວາຍ ນີ້ເນາະ ຈະເປັນຫ້ວຍ. ທາງເທິງນັ້ນຈະເປັນພູເຂົາຄວາຍ ຈະເປັນທີ່ພັກຄູບາອາຈານ ຫໍພັກຄູບາອາຈານທີ່ເພິ່ນປະຈຳຢູ່ນີ້. ກະຊິມີ ຖືວ່າເລື່ອງສຸຂະນີ້ກະໄດ້ ຫ້ອງນອກຫ້ອງນ້ຳສະບາຍ ສະດວກສະບາຍເນາະ, ຫ້ອງນ້ຳມີເບິດ. ມີສາລາ ໂຮງທຳ ຫ້ອງນ້ຳ ຖືວ່າຄົບເບິດເລີຍເນາະນີ້. ຍັງມີສະຖານທີ່ໜຶ່ງ ດຽວເຮົາຊິພາໄປອີກ ຂົວຂ້າມ. ດຽວຊິໄປຖ່າຍບ່ອນຂົວຂ້າມມາພີ້ອີກເນາະ. ຝັ່ງນັ້ນກໍຊິເປັນ ຝັ່ງນັ້ນກໍມີວັດຄືກັນເດີ້ ເປັນວັດດຽວກັນນີ້ແຫຼະ. ວັດຖືວ່າກວ້າງ ຕິດພູເຂົາຄວາຍ. ດຽວຊິພາໄປຊົມບັນຍາກາດບ່ອນຂົວຂ້າມຫ້ວຍເນາະ ຂ້າມນ້ຳ. ຕອນນີ້ເຮົາກໍໃກ້ຊິຮອດຂົວແລ້ວເນາະ, ແຕ່ວ່າມີເຈດີອັນໜຶ່ງ ຫຼືວ່າເຈດີ ຖືວ່າໃຫຍ່ເລີຍ ເພິ່ນສ້າງທາງນັ້ນ ໂອ້ ກາງປ່າເລີຍ ເຈດີງາມ. ດຽວຊົມບັນຍາກາດນະ ໝາກຍັງນອນ ຊົມບັນຍາກາດຂ້າມຂົວເນາະ ຂົວຂ້າມ ກໍຈະມີພະພຸດທະຮູບ ພຸດທະຮູບພະກະຈາຍບໍ່ນີ້ ບໍ່ຈື່ເນາະ. ທາງນີ້ກໍຊິມີບ່ອນ ສາມາດໄປນັ່ງສະມາທິໄດ້ເນາະ ແຖວນີ້ງຽບສະຫງັດ. ອັນນີ້ຈະເປັນຂົວແລ້ວ ດຽວເຮົາພາໄປຊົມຢູ່ທາງລຸ່ມກ່ອນ ເຫັນຂັ້ນໄດລົງ ລອງໄປເບິ່ງມັນມີຫຍັງ. ໂອ້ ທຳມະຊາດຖືວ່າງຽບສະຫງົບ. ໄປຊົມຂົວເນາະ ຍ່າງຂ້າມໄປຝັ່ງນັ້ນ. ລືສີ. ນີ້ຈະເປັນບ່ອນກາບໄຫວ້ບູຊາພະ. ນີ້ກໍຈະເປັນຂົວເນາະ ຂົວຂ້າມ. ອັນນີ້ຂົວຂ້າມ ອັນນັ້ນ ນ້ຳຫ້ວຍຊື່ ໜ້າຈະໄຫຼມາແຕ່ເທິງພູເຂົາຄວາຍຊີ້ແມ່ນ. ນ້ຳໃສຢູ່ ແຕ່ວ່າມັນຊິເປື້ອນ ບໍ່ໄດ້ເປື້ອນແບບຂຸ່ນເນາະ ແຕ່ວ່າຊິເປື້ອນແບບພວກໃບໄມ້ ຢູ່ກັບກໍໄຜ່. ນີ້ກໍຊິມີທາງ ດຽວ ກະແມ່ນວັດດຽວກັນຫັ້ນແຫຼະ ແຕ່ເພິ່ນສ້າງທາງນັ້ນກະບ່ອນພັກອີກບ່ອນໜຶ່ງ ທາງນີ້ກະບ່ອນພັກອີກບ່ອນໜຶ່ງ ແລ້ວກະຊິມີເຈດີໃຫຍ່ເນາະ. ຕອນນີ້ເພິ່ນກຳລັງປະຕິບັດທຳ ຍັງບໍ່ຢາກລົບກວນເພິ່ນປານໃດ. ດຽວມື້ອື່ນມີເວລາຊິໄປຖ່າຍໃຫ້ເບິ່ງ ຖ້າບໍ່ມີຖືວ່າອົດນະ ແຕ່ວ່າຊິຖ່າຍງຽບໆໃຫ້ເບິ່ງ. ເພິ່ນກຳລັງປະຕິບັດທຳຢູ່ເນາະ. ທາງຍ່າງ ນີ້ ຕອນນີ້ເພິ່ນກຳລັງປະຕິບັດທຳເນາະ ເຮົາກະຊິບໍ່ໄປລົບກວນເພິ່ນ ມີແຕ່ຊິໂຈະໄວ້ສ່ຳນີ້ກ່ອນ. ຖ້າມີໂອກາດຊິໄດ້ໄປຖ່າຍເຈດີໃຫຍ່ໃຫ້ເບິ່ງເນາະ ຢູ່ທາງໃນພຸ້ນ ຢູ່ທາງໃນພຸ້ນ ທາງເຮົາມາ. ເລາະພະທາດເຈດີ ໄປພຸ້ນນະ. ຈະມີຮ້ານຂາຍເຄື່ອງ. ຂາຍຂອງເນາະ. ມີຮ້ານຂາຍເຄື່ອງ. ໄປເບິ່ງພະໃຫຍ່ບໍ່? ຢາກໄປເບິ່ງພະໃຫຍ່. ໄປເບິ່ງພະໃຫຍ່. ນີ້ ບັນຍາກາດງຽບຄັກເນາະ. ອໍ ສະແດງວ່າວັດນີ້ຫາເຂົາເຈົ້າຮູ້ຈັກຕິແຖວໄທເນາະ. ວັດປ່າພະບາດ ວັດປ່າພູເຂົາຄວາຍບໍ? ວັດປ່າພະບາດພູເຂົາຄວາຍ. ນີ້ບໍ່ແມ່ນຕິ? ພະສີວະລີບໍ? ວ່າ ນີ້ເປັນບ່ອນປະສູດເນາະ ປະສູດ ຮູບຈຳລອງປະສູດພະພຸດທະເຈົ້າ ຍ່າງມາເຈັດກ້າວ ມີດອກບົວ ສອງ ສີ່ ເຈັດ. ອັນນີ້ເດ້ ອີຫຍັງນີ້ ມັນສ້າງໃຫຍ່ຄັກເລີຍ. ດຽວຈັກໜ້ອຍຊິພາໄປຊົມພະໃຫຍ່ ພະພຸດທະຮູບໃຫຍ່. ໂອ້ ຕົ້ນໄມ້ໃຫຍ່. ຫ້າມໃສ່ສຽງດັງ ຊິໄດ້ສຽງຄ່ອຍໆແລ້ວບັດນີ້. ຫ້າມຖິ້ມຂີ້ເຫຍື້ອ ທາງເປັນທາງຄອນກຣີດເນາະປູ. ພະໃຫຍ່ເນາະ ທາງນັ້ນ ຊິພາໄປຊົມພະໃຫຍ່ກ່ອນ. ໂອ້ ເປັນເຈດີຄືກັນນະ ສາລາໂຮງທຳ ມີໂຕຄວາຍເນາະ ຄວາຍເຜືອກ. ວັດນີ້ໜ້າຈະສ້າງດົນແລ້ວຕິຫວາ ວັດ. ຊົມບັນຍາກາດ ພະໃຫຍ່ ວັດປ່າພະບາດພູເຂົາຄວາຍເນາະ. ໂອ້ ພະ ໂອ້ ພະງາມເລີຍ. ແມ່ນເພິ່ນບໍ່ໃຫ້ຖືເກີບຂຶ້ນມາບໍ່? ເປັນບ່ອນພະຖືວ່າໃຫຍ່ທີ່ສຸດເລີຍນະ. ໂອ້ໂຕ ຊິເຫັນວິວ. ຊິໄດ້ບຸນຫຼາຍແຫຼະເບິ່ງຄລິບນີ້. ປະຫວັດບ່ອນຫຍັງ ປະຫວັດບ່ອນຫຍັງ ຫຍັງກໍ ພະພຸດທະເຈົ້າປະລິນິບພານ. ໂອ້ ພະພຸດທະເຈົ້າຊົງເລືອກເມືອງກຸລິນະພາ ເປັນສະຖານທີ່ ປະລິນິບພານ ເມືອງ ພະຊົນອາຍຸໄດ້ 80 ພັນສາ ວັນເປັນ 15 ຄ່ຳເດືອນ 6 ເປັນວັນທີ່ມາຂອງວັນວິສາຂະບູຊາ ສະຫວັນຂອງໂພທິຍານ ເມືອງກຸລິມາລາ ໃຕ້ຕົ້ນສາລາ ເຫຼືອໄວ້ແຕ່ພະທຳວິໄນ ແລະ ຄຸນປະໂຫຍດຂອງຊາວໂລກ. ຕອນປະລິນິບພານ ພະພຸດທະເຈົ້າໃຫ້ປະ ລິໂພວາດວ່າ ເກດໂຄທັງ ອ່ານພາສາອັງກິດໄດ້ຍິນບໍ່? ນີ້ວ່າ ພິກຂຸທັງຫຼາຍ ບັດນີ້ເຮົາເຕືອນທ່ານ ມີພາກັນອ່ານຕົວໄທຍັງບໍ່ທັນແລ້ວ ໃຊ້ຕົວໄທ ເຕືອນລາວ ບໍ່ແມ່ນຕົວລາວ ດຽວພາເບິ່ງ ໜ້ອຍຊິອ່ານກັນ ໃຫ້ມັນຈົບກ່ອນ. ພະພຸດທະເຈົ້າປະລິນິບພານ ພະພຸດທະເຈົ້າຊົງເລືອກເມືອງກຸລິນະພາ ເປັນສະຖານທີ່ປະລິນິບພານ ເມື່ອພະຊົນອາຍຸໄດ້ 80 ພັນສາ ວັນຂຶ້ນ 15 ຄ່ຳເດືອນ 6 ເປັນວັນທີ່ມາຂອງວັນວິສາຂະບູຊາ ສະຫວັນຂອງໂພທິຍານ ເມືອງກຸລິມາລາ ໃຕ້ຕົ້ນສາລາ ເຫຼືອໄວ້ແຕ່ພະທຳວິໄນ ເປັນຄຸນປະໂຫຍດຂອງຊາວໂລກ. ຕອນທີ່ປະລິນິບພານ ພະພຸດທະເຈົ້າໃຫ້ປັດລິນໂອວາດວ່າ ພິກຂຸທັງຫຼາຍ ບັດນີ້ເຮົາຂໍເຕືອນທ່ານ ສັງຂອນທັງປວງ ມີຄວາມເຕືອນໄປທາງ ຖ້າທ່ານທັງຫຼາຍ ຈົ່ງຍັງກິດຂອງຕົນ ຂອງຄົນ ແລະ ຂອງຄົນອື່ນໃຫ້ເຖິງພ້ອມດ້ວຍຄວາມບໍ່ປະໝາດເຖີດ. ຈາກນັ້ນເມື່ອໄດ້ອົດອັ່ນໄດ້ອີກ ອົງເຈົ້າສູ່ສາສະໜາ ແລະ ບົດນິບພານ. ໃນທີ່ສຸດ ພະສົງໄດ້ຕັ້ງສົມໄວ້ 7 ວັນ ແລະ ນຳໄປຊ່ວຍພະເພີງ ລະບວມ ລະບວນສົບ 9 ພັນສາ ເຈດີດ້ານທິດຕາເວັນ ຊົມບັນຍາກາດ ອອກຂອງເມືອງສິນາລາ ໃນວັນແຮມ 8 ຄ່ຳເດືອນ 6 ເປັນທີ່ມາຂອງວັນສັກກາລະບູຊາ. ພະໃຫຍ່ ໃນວັນ